ມື້ນີ້ເຮົາມາແກ້ຂໍ້ທີຫົກຕໍ່ເນາະ. ຄຳຖາມເຂົາວ່າ ຈາກມຸມ ABC ສາມແທ່ງ ຊຶ່ງມີລັດສະໝີແມ່ນ 30 ຊັງຕີ, 20 ຊັງຕີ, 10 ຊັງຕີ ຕາມລຳດັບ ໄດ້ວາງຂະໜານກັນ ແລະ ບັນດາແມັດໃຈກາງປະກອບເປັນເສັ້ນຊື່ໜຶ່ງ A ກະຈາຍແສງ B ແລະ C ກັນແສງ ໄລຍະຫ່າງລະຫວ່າງ AB ບໍ່ປ່ຽນແປງ ແລະ ເທົ່າກັບ 1.2 ແມັດ. ຈົ່ງຄິດໄລ່ໄລຍະ BC ໃນສອງກໍລະນີ. ກ ສີຢູ່ເງົາມືດຢ່າງເຕັມສ່ວນ. ຂ ຢູ່ໃນເງົາມົວຢ່າງເຕັມສ່ວນ. ເມື່ອ BC ເທົ່າ 0.6 ແມັດ, ສີຢູ່ບ່ອນແຈ້ງ ຫຼື ບ່ອນມືດ ຄືແນວໃດ? ເຮົາມາແກ້. ສິ່ງທີ່ຮູ້ AA ຂີດເທົ່າກັບ 30 ຊັງຕີ, BB ຂີດເທົ່າກັບ 20 ຊັງຕີ, CC ຂີດເທົ່າກັບ 10 ຊັງຕີ, AB ເທົ່າກັບ 1.2 ເຮົາປ່ຽນເປັນຊັງຕີໄດ້ 120 ຊັງຕີ. ເຮົາຮູ້ AA ຂີດນີ້ເທົ່າກັບ 30 ຊັງຕີ, BB ຂີດນີ້ເທົ່າກັບ 20 ຊັງຕີ, CC ຂີດເທົ່າກັບ 10 ຊັງຕີ. ແຕ່ A ນີ້ໄປຫາ B ເນາະ, A ຫາ B ນີ້ແມ່ນ 120 ຊັງຕີ. ເຮົາຊອກຫາ BO ຖືວ່າເຮົາຊອກຫາ BO ນີ້ ເປັນ B ໄປຫາ O ເທົ່າໃດ? BC ເປັນ B ນີ້ມາຫາ C ນີ້ເທົ່າໃດ? ເຮົາຍັງບໍ່ຮູ້ເທື່ອ. ເຮົາຊອກຫາ CO C ນີ້ໄປຫາ O ນີ້ເທົ່າໃດເນາະ? ອີງຕາມຫຼັກເກນຕາເລັດ ອັດຕາສ່ວນຮວມໃຫຍ່ເທົ່າກັບອັດຕາສ່ວນຮວມນ້ອຍ. ເຮົາໄດ້ AA ຂີດ AA ຂີດ ຮູບ C ນີ້ເຮົາຈະມາເບິ່ງ AA ຂີດເທົ່າກັບ ເອົາ AA ຂີດສ່ວນກັບ AO ເນາະ, AA ຂີດນີ້ສ່ວນກັບ AO ເທົ່າກັບ BB ຂີດ BB ຂີດສ່ວນກັບ BO ເປັນ B ຫາ O ນີ້. ຊຶ່ງເຮົາຮູ້ວ່າ AO ນີ້ເທົ່າກັບ AB ບວກກັບ BO, AO ນີ້ ແຕ່ A ຫາ O ນີ້ເທົ່າກັບ AB ບວກກັບ BC ບວກກັບ CO. AB ນີ້ເທົ່າກັບ ເຂົາໃຫ້ມາແມ່ນ 120 ເນາະ, ເຮົາກໍແທນຄ່າໃສ່ ບວກກັບ BO ນີ້ເຮົາຍັງບໍ່ທັນຮູ້ເທື່ອ. ເຮົາມາຊອກຫາ BO ນີ້ ເຮົາແທນຄ່າໃສ່ສູດນີ້ໄດ້ AA ຂີດນີ້ AA ຂີດເທົ່າກັບ 30, AO ນີ້ເຮົາໄດ້ 120 ບວກກັບ BO ແທນຄ່າໃສ່ເທົ່າກັນ BB ຂີດ BB ຂີດເທົ່າກັບ 20 20 BO ນີ້ເຮົາກຳລັງສອນ ເຮົາຍັງບໍ່ທັນຮູ້. ເຮົາຂົນຂວາຍເອົາ BO ນີ້ຄູນກັບ 30 ໄດ້ 30 BO, ເອົາ 120 ນີ້ມາຄູນກັບ 20 20 ຄູນກັບ 12 120 ເທົ່າກັບ 2400, 20 ຄູນກັບ BO ເທົ່າກັບ 20 BO. ຫຼັງຈາກນັ້ນເຮົາກໍຍ້າຍ BO ນີ້ມາລົບກັບ 30 ລົບກັບ BO, ຍ້າຍຕົວນີ້ມາຈະເປັນລົບ 30 ກໍຈະເທົ່າກັບ 2400. 30 BO ລົບກັບ 20 BO ຍັງເຫຼືອ 10 BO ເທົ່າກັບ 2400. ຈາກນັ້ນເຮົາຖອນ BO ຈະໄດ້ 240 ເອົາ 2400 ສ່ວນກັບ 10 BO ນີ້ຈະເທົ່າກັບ 240 ຊັງຕີ. ເຮົາຊອກ ຕົວຈິງແມ່ນເຮົາຈະຊອກຢູ່ BC ແຕ່ວ່າ BC ນີ້ເຮົາຍັງບໍ່ທັນຮູ້ເທື່ອ. ສະນັ້ນເຮົາໄປຊອກ CO ກ່ອນ ຈາກສູດນີ້ BO ນີ້ເຮົາຈະບຳລຸງຢູ່ນີ້ນະ ອັນນີ້ BO ນີ້ຈະສ່ວນກັບ BB ຂີດ ເທົ່າໄປ CO CO ນີ້ສ່ວນກັບ CC ຂີດ ເຮົາຖອນ CO ຈະໄດ້ BO ຄູນກັບ CC ຂີດ ສ່ວນກັບ BB ຂີດ. BO ນີ້ເຮົາຊອກໄດ້ 240 ຂີດນີ້ເຂົາໃຫ້ມາແມ່ນ 10 ຊັງຕີ ສ່ວນກັບ BB ຂີດ BB ຂີດແມ່ນເທົ່າກັບ 20 ນະ. ຫຼັງຈາກນັ້ນເຮົາກໍຄູນກັນນະ ຫານ 240 ຄູນກັບ 10 ສ່ວນກັບ 20 ເອົາຢູ່ 120 ຊັງຕີ. ຈາກນັ້ນເຮົາກໍໄປຊອກ BC ຈາກສູດນີ້ ຈາກ AO ເທົ່າ AB ບວກ BC ບວກ CO. ເຮົາມາເບິ່ງນີ້ ເຮົາຊອກ AO ນີ້ເທົ່າກັບ AB ບວກກັບ BC ບວກກັບ CO. ສະນັ້ນ ຊຶ່ງເຮົາຮູ້ AO ນີ້ເທົ່າກັບ 120 ບວກກັບ BO ນະ. ສະນັ້ນເຮົາກໍແທນຄ່າໃສ່ BO ນີ້ ເຮົາຄິດໄລ່ອອກຢູ່ 240 120 ບວກກັບ 240 ອອກຢູ່ 360 ຊັງຕີ. ສະນັ້ນ AO ເທົ່າກັບ 360 ຊັງຕີ. ເຮົາແທນຄ່າໃສ່ນີ້ AO ນີ້ເທົ່າກັບ 360 120 ນະ AB ເທົ່າກັບ 120 ບວກກັບ BC ເຮົາຍັງບໍ່ທັນຮູ້ເທື່ອ ບວກກັບ 120 120 ແມ່ນ CO ທີ່ເຮົາຊອກໄດ້ນະ. ສະນັ້ນເຮົາກໍຖອນ BC ເທົ່າກັບ 360 360 ມາລົບກັບ 240 240 ແມ່ນ 120 ບວກ 120 240. ສະນັ້ນ 360 ລົບກັບ 240 ເອົາຢູ່ 120 ຊັງຕີ. ພາກັນແກ້ຂໍ້ທີ 6 ໝົດພຽງເທົ່ານີ້.